ມື້ນີ້ຊິມາເວົ້າເລື່ອງທີ່ວ່າເຮົາມາຫາເງິນຢູ່ທີ່ປະເທດໄທພີ່ນ້ອງ. ພໍດີມີນ້ອງຄົນໜຶ່ງຖາມເຮົາວ່າ ເຮົາຄວນທີ່ຈະເກັບເງິນຈັ່ງໃດຊີ້ນະ, ເພາະວ່າມີຄົນລາວບາງຄົນພີ່ນ້ອງເນາະ, ອັນນີ້ກໍເປັນບາງຄົນເດີ ບໍ່ໄດ້ເວົ້າລວມເນາະ, ມາຫາເງິນຢູ່ທີ່ປະເທດໄທແລ້ວແບບວ່າບໍ່ມີເງິນເກັບຊີ້ນະ, ເພາະວ່າເຂົາບໍລິຫານເງິນບໍ່ເປັນ ແລ້ວກໍເຂົາແບບວ່າບໍ່ຕັດການທີ່ແບບວ່າຊື້ຂອງບໍ່ ຫຼືວ່າທ່ຽວບໍ່, ຖ້າເກີດບໍ່ຕັດພວກນີ້ອອກ ເຮົາກໍຊິບໍ່ມີເງິນເກັບພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ, ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກະມາພໍ້ກັນກັບບັນຍາກາດນີ້ເລີຍພີ່ນ້ອງ, ມາຕັ້ງແອທຳມະຊາດເນາະ. ມື້ນີ້ເຮົາກໍເປັນວັນຢຸດເຮົາ, ເຮົາກໍເລີຍແບບວ່າມາຕັ້ງແອຫຼິ້ນໆນີ້ແຫຼະ ໃນຄອງເລີຍພີ່ນ້ອງ. ກໍບໍ່ໄດ້ໄປທາງໃດເນາະ, ວັນຢຸດກໍມາຫານັ່ງແບບເບິ່ງນົກເບິ່ງໜູແຖວຕົ້ນໄມ້ພີ່ນ້ອງ. ມື້ນີ້ເຮົາກໍຊິມາເວົ້າໄອ້ເລື່ອງທີ່ວ່າເຮົາມາຫາເງິນຢູ່ທີ່ປະເທດໄທ ແລະ ແບບມີຢູ່ນ້ອງຄົນໜຶ່ງຖາມເຮົາວ່າ ເຮົາຄວນທີ່ຈະເກັບເງິນຈັ່ງໃດແບບຊີ້ນະ, ເພາະວ່າກໍເປັນລຸ້ນນ້ອງແຫຼະພີ່ນ້ອງເນາະ, ເຂົາອາດຈະຄິດວ່າເຮົາເປັນລຸ້ນພີ່ລຸ້ນອ້າຍ ແລະ ແບບອາດຈະມີແບບປະສົບການແບບວ່າເກັບເງິນອີ່ຫຍັງມາກ່ອນແບບຊີ້ນະ. ແຕ່ຈິງແລ້ວເຮົາກໍຖາມວ່າປະສົບການມີບໍ່? ຕອນໄວລຸ້ນນີ້ບໍ່ມີເນາະ, ໄວລຸ້ນກໍບໍ່ແຕກຕ່າງກັບໄອ້ເຂົາດອກເນາະ. ໄວລຸ້ນນີ້ເຮົາກໍໃຊ້ເງິນຄ່ອນຂ້າງທີ່ຈະຟຸມເຟືອຍແດ່, ພໍເຮົາມີຄອບຄົວປຶບ ແນວຄວາມຄິດເຮົາກໍຊິແບບວ່າເປັນຜູ້ໃຫຍ່ຂຶ້ນເອງດອກພີ່ນ້ອງ. ແຕ່ວ່າຖ້າເກີດວ່າຜູ້ໃດເປັນໄວລຸ້ນ ແລະ ຍັງມີຄວາມຄິດແບບນີ້ນະ ວ່າເຮົາຄວນທີ່ຈະເກັບເງິນຈັ່ງໃດ ແບບມີຄວາມຄິດແບບນີ້ ເຮົາວ່າເປັນຄວາມຄິດທີ່ດີເດ້. ເພາະວ່າຕອນໄວລຸ້ນນີ້ມັນເປັນຫຍັງທີ່ແບບວ່າ ມັນເປັນຊ່ວງທີ່ແບບເກັບເງິນໄດ້ດີທີ່ສຸດ, ເພາະວ່າໜ້າທີ່ ພາລະນີ້ມັນຄ່ອນຂ້າງທີ່ຈະໜ້ອຍພີ່ນ້ອງ. ແຕ່ສຳລັບຄົນທີ່ມີຄອບຄົວ ແລະ ໜ້າທີ່ມັນກະຄ່ອນຂ້າງທີ່ຈະຫຼາຍ ແລ້ວກະຄວາມຮັບຜິດຊອບມັນກະຄ່ອນຂ້າງທີ່ຈະຫຼາຍນະ. ຄືເຮົາແຫຼະມີຄອບຄົວເນາະ ກໍຕ້ອງສົ່ງໃຫ້ລູກ ລ້ຽງລູກລ້ຽງຫຍັງແບບຊີ້ນະ, ແລ້ວກໍຕ້ອງຄ່າຫ້ອງຄ່າເກັບແບບຊີ້ ກໍຕ້ອງແບ່ງຫຼາຍສ່ວນນະ. ຖ້າເກີດວ່າໄວລຸ້ນກໍອາດຈະແບ່ງບໍ່ຫຼາຍສ່ວນ ສຳລັບເງິນເດືອນທີ່ເຮົາມາຫາເງິນຢູ່ທີ່ປະເທດໄທເນາະ, ອາດຈະແບ່ງແຄ່ແບບຄ່າຫ້ອງ ຄ່າຊື້ຂອງໃຊ້ຂອງຫຍັງແບບຊີ້ເນາະ, ຄ່າສົ່ງກັບບ້ານອາດຈະມີແດ່ ແຕ່ວ່າອາດຈະບໍ່ຫຼາຍແບບຊີ້ນະ, ອາດຈະບໍ່ທຸກເດືອນເນາະ. ແຕ່ສຳລັບຄົນທີ່ມີລູກ ອາດຈະສົ່ງທຸກເດືອນຄືເຮົາພີ່ນ້ອງ, ຕ້ອງສົ່ງທຸກເດືອນເນາະ, ລູກກິນນົມກິນຫຍັງແບບຊີ້ ກໍຕ້ອງສົ່ງໃຫ້ລູກແບບຊີ້ນະ. ເພາະວ່າປັດຈຸບັນນີ້ມັນລ້ຽງລູກລ້ຽງຫຍັງມັນກໍໃຊ້ເງິນພີ່ນ້ອງ, ທຸກສິ່ງທຸກຢ່າງແຫຼະ, ທຸກສິ່ງທຸກຢ່າງມັນໃຊ້ເງິນໄປເບິດໃນຍຸກສະໄໝນີ້. ຖ້າເກີດວ່າເຮົາມີລູກນີ້ ເຮົາກໍຍິ່ງໃຊ້ເງິນພີ່ນ້ອງ. ຖ້າເກີດວ່າຜູ້ໃດມີລູກຫຼາຍຄົນນີ້ ແຮ່ງໃຊ້ເງິນຫຼາຍເນາະ. ຖ້າຜູ້ໃດບໍ່ເກັ່ງນີ້ ເຮົາແນະນຳວ່າຢ່າມີລູກຫຼາຍພີ່ນ້ອງ. ເພາະຫຍັງຮູ້ບໍ່? ເພາະວ່າມັນບໍ່ໄດ້ລຳບາກແຕ່ໂຕເຮົາ, ໂຕລູກເອງກໍລຳບາກ, ໂຕເຂົາເອງກໍລຳບາກ ຖ້າເກີດວ່າເຮົາບໍ່ມີຫັ້ນນະ ໃນປັດຈຸບັນນີ້ເນາະ. ກະນັ້ນແຫຼະ ກະຖາມວ່າເຮົາເກັບເງິນເກັ່ງບໍ່? ເຮົາກໍເກັບເງິນບໍ່ເກັ່ງດອກພີ່ນ້ອງ, ແຕ່ເຮົາກໍ ຊີວິດທີ່ຜ່ານມາເຮົາກໍຮູ້ວ່າອີ່ຫຍັງເປັນຫຍັງແບບຊີ້ນະ. ກໍໂດຍສະເພາະປັດຈຸບັນນີ້ເຮົາກໍຮູ້ຫຼາຍຢ່າງພີ່ນ້ອງ, ເພາະວ່າອາຍຸເຮົາກໍຫຼາຍຂຶ້ນ, ປະສົບການທຸກສິ່ງທຸກຢ່າງທີ່ເຮົາຜ່ານມາ ເຮົາກໍໄດ້ແບບເອົາມາຮຽນຮູ້, ເອົາມາແບບວ່າປັບແບບໃຊ້ຊີ້ນະ ວ່າເຮົາຄວນທີ່ຈະຢູ່ຈັ່ງໃດ, ເຮົາຄວນທີ່ຈະແບບວ່າເຮັດຈັ່ງໃດຈຶ່ງແບບຊິຢູ່ລອດ ຫຼືວ່າເຮັດຈັ່ງໃດຊິແບບມີເງິນເກັບຫັ້ນນະ. ຊ່ວງໄວລຸ້ນເຮົາກໍເອົາຊ່ວງນັ້ນແຫຼະ ທີ່ແບບວ່າມາຄິດ ມາແບບວ່າມາໃຊ້ແບບຊີ້ນະພີ່ນ້ອງ. ກໍແນະນຳເນາະ ສຳລັບໄວລຸ້ນທີ່ຢາກສ້າງເນື້ອສ້າງຕົວ ທີ່ມີຄວາມຄິດວ່າເຮົາຄວນທີ່ຈະເກັບເງິນຈັ່ງໃດແບບຊີ້ ເປັນຄວາມຄິດທີ່ດີພີ່ນ້ອງ. ຖືວ່າເປັນຄົນລຸ້ນໃໝ່ ຫຼືວ່າເປັນໄອ້ຄົນໜຸ່ມຄົນສາວທີ່ມີຄວາມຄິດວ່າເຮົາຄວນທີ່ຈະເກັບເງິນຈັ່ງໃດ, ເພາະວ່າຄົນໜຸ່ມຄົນສາວແນ່ນອນແຫຼະ ບາງທີອາດຈະບໍ່ໄດ້ຄິດເລື່ອງນີ້ເນາະພີ່ນ້ອງ. ຄືເຮົາແຫຼະ ສະໄໝເຮົາໄວລຸ້ນ ເຮົາອາດບໍ່ຄິດດອກເລື່ອງນີ້, ຫາເງິນຢູ່ໄທເຮົາກໍໃຊ້ໄປເລື້ອຍ ແບບບາງທີເດືອນຊົນເດືອນກໍມີແບບຊີ້ນະ ຊ່ວງໄວລຸ້ນແບບຊີ້ນະ. ພໍເຮົາມີຄອບຄົວປຶບ ເຮົາມາຄິດໄດ້ ຍິ່ງປັດຈຸບັນນີ້ແຮ່ງຄິດໃຫ້ຫຼາຍທີ່ສຸດພີ່ນ້ອງ, ການທີ່ຈະໃຊ້ຈ່າຍ ຫຼືວ່າແບບປະຢັດເງິນປະຢັດຫຍັງແບບຊີ້ນະ. ຖ້າເກີດຢາກມີເງິນເກັບພີ່ນ້ອງ ເຮົາກໍຕ້ອງເບິ່ງວ່າເຮົາແບບວ່າສິ່ງທີ່ເຮົາແບບໃຊ້ຈ່າຍໄປນີ້ ມັນມີປະໂຫຍດກັບເຮົາບໍ່, ສິ່ງທີ່ເຮົາແບບວ່າແບບຊື້ອີ່ຫຍັງແບບຊີ້ນະ ເຮົາຄວນຊື້ບໍ່ ອີ່ຫຍັງແບບຊີ້ນະ, ມັນກໍເກັບເງິນກໍບໍ່ຍາກດອກພີ່ນ້ອງ. ເຮົາກໍແບ່ງວ່າ ສົມມຸດວ່າເງິນເດືອນເຮົາ 15,000 ແບບຊີ້ເນາະ, ເງິນເດືອນເຮົາ 15,000 ຄ່າຫ້ອງເຮົາ 3,000 ເຮົາກໍແບ່ງອອກ ຄ່າໃຊ້ສະບູ ເອີຍ ຄ່າໃຊ້ຈ່າຍຊື້ສະບອກສະບູຊີ້ ປະມານ 2,000 2,500 ອີ່ຫຍັງກໍວ່າໄປ ເຮົາກໍແບ່ງ. ສ່ວນເງິນເກັບເຮົາກໍຄືແຍກໄວ້ພີ່ນ້ອງ. ສົມມຸດວ່າເຮົາຕັ້ງເປົ້າວ່າເຮົາເກັບເດືອນໜຶ່ງ 8,000 ແບບຊີ້ເນາະ ຫຼືວ່າ 9,000 ອີ່ຫຍັງກໍແລ້ວແຕ່ຊີ້ ເຮົາກໍຄວນທີ່ຈະແຍກອອກ ແລ້ວກໍສ່ວນໃຊ້ກໍໃຊ້ແບບນັ້ນນະ, ສ່ວນແບບວ່າເກັບກໍເກັບແບບຊີ້. ເຮົາວ່າມັນຊິເກັບໄດ້ເງິນໄດ້ດີ ເພາະວ່າເຮົາເຄີຍໃຊ້ມາກ່ອນພີ່ນ້ອງ. ເມື່ອກ່ອນເຮົາເຮັດງານຢູ່ທີ່ລາດພຮ້າວ 87 ເນາະ, ຊ່ວງເຮົາມີໄອ້ຄອບຄົວ ແລ້ວເຮົາແບບແຕ່ງງົງແຕ່ງງານແລ້ວແບບຊີ້ນະ, ເຮົາກໍມາຫາເງິນແບບສ້າງບ້ານ ແລ້ວກໍຊື້ນັ້ນຊື້ນີ້ໄວ້ແດ່, ແຕ່ວ່າກໍບໍ່ຫຼາຍດອກ, ເຮົາກໍໄດ້ບໍ່ຫຼາຍດອກພີ່ນ້ອງ, ເພາະວ່າເຮົາກໍ ເວົ້າງ່າຍກໍເພິ່ງແບບເກັບເງິນຊ່ວງມີຄອບຄົວແບບຊີ້ນະ. ຊ່ວງໄວລຸ້ນມັນກໍຄືວ່າແຫຼະ ມັນກໍມີແດ່ຫຼິ້ນແດ່ກິນແດ່ ໂນ່ນນີ້ນັ້ນ ກໍທຳມະດາພີ່ນ້ອງ, ຊີວິດໄວລຸ້ນເນາະ. ຖ້າເກີດວ່າຕອນຊ່ວງໄວລຸ້ນ ຖ້າຜູ້ໃດຄິດໄດ້ ຄືແບບຄືເຮົາຕອນນີ້ແບບເປັນຄອບຄົວ ມີຄອບຄົວແລ້ວແບບຊີ້ນະ, ຄິດໄດ້ແບບມັນກໍດີເດ້ພີ່ນ້ອງເນາະ, ມັນກໍມີເງິນເກັບໄວ້. ມັນກໍມີນ້ອງໆຄົນໃນໝູ່ບ້ານພີ່ນ້ອງ ທີ່ແບບວ່າມາຫາເງິນຢູ່ທີ່ປະເທດໄທແບບຊີ້ນະ, ແລ້ວກໍບໍ່ມັກຫຼິ້ນ ບໍ່ມັກກິນ ແລ້ວກໍບໍ່ມັກທ່ຽວມັກຫຍັງ ວ່າຊິມີເງິນເກັບ. ມາແປັບດຽວພີ່ນ້ອງ ໄດ້ລົດແຕັກໆ ໄດ້ລົດມໍໄຊແບບຊີ້ນະ ເຊິ່ງມໍໄຊຢູ່ບ້ານເຮົາມັນກະແພງຢູ່ເດ້ພີ່ນ້ອງ ສີ່ຫ້າໝື່ນເນາະ ແລ້ວກະລົດແຕັກໆກະ ໂອ້ ຫົກເຈັດໝື່ນພີ່ນ້ອງ ກໍຖືວ່າໄດ້ເງິນໄດ້ໄວເນາະ. ເປັນຄົນບໍ່ມັກຫຼິ້ນ ເປັນຄົນບໍ່ມັກທ່ຽວ ວ່າເປັນໄວລຸ້ນລຸ້ນໃໝ່ນະ ທີ່ມີຄວາມຄິດຄ່ອນຂ້າງທີ່ຈະດີພີ່ນ້ອງ ແບບຖ້າເກີດວ່າເຮົາບໍ່ທ່ຽວ ບໍ່ຫຼິ້ນ ບໍ່ກິນແບບຊີ້ ມັນກໍເກັບເງິນໄດ້ໄວພີ່ນ້ອງເນາະ. ແລ້ວກະໃນອະນາຄົດເຮົາແບບຊີ້ນະ ໃນອະນາຄົດເຮົາແບບຊີ້ ຖ້າເກີດວ່າເຮົາບໍ່ຫຼິ້ນບໍ່ກິນ ເຮົາບໍ່ທ່ຽວຫຼາຍເນາະ ເຮົາກໍມີເງິນເກັບຫຼາຍພີ່ນ້ອງ. ກໍເກີດວ່າເຮົາມື້ໜຶ່ງເຮົາຢາກເມືອຢູ່ບ້ານແບບຊີ້ນະ ມື້ໜຶ່ງເຮົາເມື່ອຍ ເຮົາທໍ້ ເຮົາແບບ ໂອເຄແຫຼະ ມັນອີ່ມໂຕແຫຼະ ແບບວ່າການທີ່ເຮົາຢູ່ເມືອງໄທແບບຊີ້ນະ ແຫຼະ ມັນຫຼາຍປີແລ້ວ ມັນແບບຢາກເມືອໃຊ້ຊີວິດຢູ່ບ້ານແລ້ວ ມີເງິນເກັບຫຼາຍແລ້ວແບບຊີ້ ວັນນັ້ນມັນກໍຊິແບບວ່າຕັດສິນໃຈບໍ່ຍາກພີ່ນ້ອງ. ຖ້າເກີດວ່າຜູ້ໃດແບບວ່າບໍ່ມີເງິນເກັບ ຜູ້ໃດແບບມີເງິນບໍ່ຫຼາຍແບບຊີ້ ມັນກໍຕັດສິນໃຈຍາກຄືເຮົາແຫຼະພີ່ນ້ອງ. ການທີ່ແບບຈະເມືອໃຊ້ຊີວິດຢູ່ບ້ານນີ້ ເຮົາເອງເຮົາກໍຍັງບໍ່ທັນຄິດດອກເນາະ ແລ້ວກໍມີໄອ້ພີ່ໆຄົນໄທຖາມວ່າຊິກັບເມືອໃຊ້ຊີວິດຢູ່ບ້ານຕອນໃດຫຍັງວ່າຊີ້ ເຮົາກໍຍັງຕອບບໍ່ໄດ້ເນາະ ເພາະເຮົາເຄີຍເຮັດຄລິບທີ່ແລ້ວພີ່ນ້ອງວ່າ ເຮົາຕອບບໍ່ໄດ້ວ່າເຮົາຊິເມືອໃຊ້ຊີວິດຢູ່ບ້ານຕອນໃດ ເພາະວ່າຫຍັງຮູ້ບໍ່? ເຮົາບໍ່ມີເງິນກ້ອນນະ. ຖ້າເກີດວ່າເຮົາມີເງິນກ້ອນເນາະ ເຮົາກໍອາດຈະຕັດສິນໃຈງ່າຍພີ່ນ້ອງ ຖ້າເກີດວ່າເຮົາມີເງິນກ້ອນ. ແຕ່ວ່າອັນນີ້ເຮົາບໍ່ມີທຶນເລີຍ ມັນກໍຕັດສິນໃຈຍາກ ແລະກໍຍັງບໍ່ຢາກຄິດຈະແບບກັບເມືອຢູ່ບ້ານແບບຊີ້ນະ ເພາະວ່າມີຄົນລາວຫຼາຍຄົນກໍມັນບໍ່ຢາກກັບເມືອຢູ່ບ້ານພີ່ນ້ອງ. ຕາບໃດທີ່ແບບວ່າຍັງມີເຫື່ອມີແຮງຢູ່ ຜູ້ໃດກໍບໍ່ຢາກເມືອດອກພີ່ນ້ອງ ບໍ່ວ່າໃຜແຫຼະ ຜູ້ໃດກໍຍັງຢາກຫາເງິນແບບຊີ້ນະ. ເຮົາກໍຕ້ອງຍອມຮັບໃນຍຸກສະໄໝມັນປ່ຽນເນາະ ຍຸກນີ້ມັນຍຸກເງິນພີ່ນ້ອງ ບໍ່ມີແຕ່ເຮົາດອກດີ້ນລົນ. ເຮົາເຊື່ອວ່າຫຼາຍໆຄົນກໍດີ້ນລົນພີ່ນ້ອງ ໂດຍສະເພາະຄົນລາວເຮົາທີ່ແບບວ່າເປັນຄົນບ້ານນອກ ຫຼືວ່າຕາມຊົນນະບົດແບບຊີ້ນະ ຍິ່ງດີ້ນລົນຫຼາຍເທົ່າພີ່ນ້ອງ ເພາະວ່າຄົນຕາມບ້ານນອກນີ້ມັນຫາເງິນຄ່ອນຂ້າງທີ່ຈະຍາກພີ່ນ້ອງເນາະ. ກໍເລີຍເຮັດໃຫ້ຄົນຕາມຊົນນະບົດນີ້ກະດີ້ນລົນເຂົ້າມາຫາເງິນຢູ່ທີ່ປະເທດໄທພີ່ນ້ອງ ມາໃຊ້ປະເທດໄທເປັນບ່ອນທຳມາຫາກິນເນາະ. ກະເຂົ້າມາແລ້ວກະພະຍາຍາມທຳໂຕໃຫ້ດີ ພະຍາຍາມຢູ່ໃຫ້ເປັນພີ່ນ້ອງ ຢູ່ບ້ານເມືອງຄົນອື່ນນະ ພະຍາຍາມແບບຢ່າສ້າງຄວາມວຸ່ນວາຍພີ່ນ້ອງ. ເຮົາກໍເຊື່ອວ່າຫຼາຍໆຄົນກະຢາກມີຊີວິດທີ່ດີຂຶ້ນເນາະ ແບບວ່າຢູ່ບ້ານເຮົາກະ ບ້ານເຮົາກໍສ່ຳບ້ານເຮົາແຫຼະພີ່ນ້ອງເນາະ ເພາະວ່າບ້ານນອກເຮົາມັນກະບໍ່ໄດ້ອຳນວຍຄວາມສະດວກກັບການຫາເງິນແບບຊີ້ນະ ບໍ່ຮູ້ວ່າຊິໄປເຮັດວຽກເຮັດງານທຳຢູ່ໃສແບບຊີ້ນະ. ວຽກທີ່ເຮັດກໍມີແຕ່ເຮັດໄຮ່ເຮັດນາແຄ່ນັ້ນມັນກໍຈົບພີ່ນ້ອງ. ແລ້ວກໍເຮັດໄຮ່ເຮັດນາທຸກມື້ນີ້ມັນກໍໃຊ້ແຕ່ເງິນຫັ້ນນະເນາະ ຊື້ປຸ໋ຍຊື້ນ້ຳມົງນ້ຳມັນແບບຊີ້ ມັນກໍໃຊ້ເງິນພີ່ນ້ອງ. ແລ້ວກໍມັນກໍເຮັດໃຫ້ຄົນຕາມບ້ານນອກເຮົານີ້ຢູ່ຍາກພີ່ນ້ອງ ຢູ່ບໍ່ໄດ້ເນາະ ໃນຍຸກສະໄໝນີ້ຫັ້ນນະ. ຍຸກສະໄໝນີ້ມັນປ່ຽນໄປຫຼາຍພີ່ນ້ອງ ບໍ່ຄືລຸ້ນພໍ່ລຸ້ນແມ່ເຮົາເນາະ. ລຸ້ນພໍ່ລຸ້ນແມ່ເຮົານີ້ເອົາງົວເອົາຄວາຍແບບວ່າເຮັດໄຮ່ເຮັດນາກໍໄດ້ ພໍລຸ້ນນີ້ກໍມີແຕ່ເຄື່ອງຈັກທັງນັ້ນພີ່ນ້ອງ ແລ້ວກໍດຳໄຮ່ດຳນາກໍມີແຕ່ຈ້າງເອົາແບບຊີ້ນະ. ທຸກມື້ນີ້ມັນກໍເລີຍເຮັດໃຫ້ແບບວ່າ ຄົນເຮົານີ້ແບບວ່າຕ້ອງດີ້ນລົນຂຶ້ນຫຼາຍເທົ່າກວ່າຍຸກສະໄໝລຸ້ນພໍ່ລຸ້ນແມ່ເຮົາເນາະ. ແລ້ວກໍຍຸກສະໄໝນີ້ກໍຄົນເຮົາກໍໃຈຮ້ອນກວ່າຍຸກສະໄໝພໍ່ແມ່ເຮົາເນາະ. ສະໄໝພໍ່ສະໄໝແມ່ເຮົານີ້ເປັນຄົນທີ່ແບບວ່າໃຈເຢັນພີ່ນ້ອງ ດຳໄຮ່ດຳນາກໍດຳໄປເລື້ອຍໆ ດຳມື້ລະໄຮ່ສອງໄຮ່. ແຕ່ຍຸກສະໄໝນີ້ຄືແບບວ່າ ພໍຍຸກສະໄໝມັນປ່ຽນ ອີ່ຫຍັງມັນກໍປ່ຽນເນາະ ແບບຄົນເຮົາກໍໃຈຮ້ອນ ໃຈຮ້ອນຂຶ້ນຫັ້ນນະ ເພາະວ່າເວລາເຮັດໄຮ່ເຮັດນາກໍຢາກແລ້ວ ມື້ໜຶ່ງສອງມື້ກໍຢາກແລ້ວແລ້ວ ແບບຊີ້ນະ ກໍຈ້າງເອົາ ກໍຕ້ອງຫາເງິນມາຈ້າງ. ນັ້ນແຫຼະ ກໍເຮັດໃຫ້ແບບຫຼາຍໆຄົນພີ່ນ້ອງດີ້ນລົນເຂົ້າມາຫາເງິນຢູ່ທີ່ປະເທດໄທເນາະ ກໍເລີຍແບບວ່າເຮັດໃຫ້ຄົນຕາມບ້ານນອກນີ້ຢູ່ບໍ່ໄດ້ພີ່ນ້ອງ ຕາມໄອ້ບ້ານນອກເຮົາແບບຊີ້ເນາະ ເພາະວ່າມັນບໍ່ມີບ່ອນຫາເງິນ ບໍ່ມີງານເຮັດແບບຊີ້ນະ. ງານກໍພໍແຕ່ແບບວ່າ ເຮັດກໍພໍແຕ່ແບບວ່າໄດ້ກິນໄປວັນໆແບບຊີ້ນະ ມັນບໍ່ມີເງິນເກັບພີ່ນ້ອງ ມັນກໍເລີຍເຮັດໃຫ້ແບບຢູ່ບໍ່ໄດ້ໃນຍຸກສະໄໝນີ້. ຍຸກສະໄໝນີ້ມັນກະຍຸກເງິນນະເນາະ ບໍ່ມີເງິນມັນກະຢູ່ບໍ່ໄດ້ ບໍ່ມີເງິນກະຮູ້ສຶກວ່າຊີວິດມັນບໍ່ໝັ້ນຄົງພີ່ນ້ອງ. ທຸກຄົນແຫຼະເນາະ ທຸກຄົນກໍຕ້ອງດີ້ນລົນແບບວ່າເພື່ອຄວາມຢູ່ລອດຂອງຄອບຄົວ ຫຼືວ່າຕົວເອງເນາະ ບໍ່ວ່າເຈົ້າວ່າຂ້ອຍແຫຼະພີ່ນ້ອງ. ໃນຍຸກສະໄໝນີ້ເຮົາເອງຄືກັນ ເຮົາກໍຕ້ອງດີ້ນລົນເຂົ້າມາຫາເງິນຢູ່ທີ່ປະເທດໄທ ເພື່ອທີ່ຈະໃຫ້ຄອບຄົວມີຢູ່ມີກິນ ຫຼືວ່າມີຊີວິດທີ່ດີຂຶ້ນ ໃຫ້ລູກແບບວ່າໄດ້ກິນແບບຂອງດີໆ ນົມ ນູ້ນນີ້ນັ້ນກໍວ່າກັນໄປເນາະ ໃນຍຸກສະໄໝນີ້ພີ່ນ້ອງ. ຈັ່ງໃດກໍເປັນກຳລັງໃຈໃຫ້ສຳລັບຄົນທີ່ມາສູ້ງານຢູ່ທີ່ປະເທດໄທພີ່ນ້ອງເນາະ ກໍພະຍາຍາມເກັບເງິນ ພະຍາຍາມຫາເງິນພີ່ນ້ອງ. ເຮົາເຊື່ອວ່າທຸກຄົນກໍຢາກມີຊີວິດທີ່ດີເນາະ ແຕ່ວ່າເຮົາກໍຕ້ອງມີລະບຽບວິໄນ ແລ້ວກໍເຮົາກໍຕ້ອງປະຢັດ ເກັບເງິນເກັບທອງພີ່ນ້ອງ. ມື້ໜຶ່ງເຮົາກໍຕ້ອງກັບເມືອຢູ່ບ້ານຢູ່ຫຍັງເຮົາເນາະ ເຮົາຫຼີກລ່ຽງບໍ່ໄດ້ຢູ່ແລ້ວ. ມື້ໜຶ່ງເຮົາເຖົ້າແກ່ໄປ ເຮົາກໍຕ້ອງກັບຢູ່ດີ ແຕ່ຕອນຍັງມີເຫື່ອມີແຮງກໍພະຍາຍາມຫາ ພະຍາຍາມເກັບພີ່ນ້ອງ. ວັນໜຶ່ງເຮົາເຖົ້າແກ່ໄປ ເຮົາກໍບໍ່ມີເຫື່ອມີແຮງຫາ ມັນກໍຫາບໍ່ໄດ້ເດ້ພີ່ນ້ອງ. ກໍພະຍາຍາມເກັບເນາະ ສູ້ໆ ເປັນກຳລັງໃຈໃຫ້ເນາະ ສຳລັບຄົນທີ່ມາແບບວ່າສູ້ງານຢູ່ທີ່ເມືອງໄທພີ່ນ້ອງ ຕັ້ງໃຈທຳງານສູ້ໆເນາະ. ຈັ່ງໃດຕອນນີ້ເຮົາກໍຊິປິດຄລິບແລ້ວເນາະ ກໍຂອບຄຸນຫຼາຍໆທີ່ແບບວ່າເສຍສະຫຼະເວລາເຂົ້າມາເບິ່ງມາຊົມເນາະ. ເອົາໄວ້ພົບກັນຄລິບໜ້າພີ່ນ້ອງ. ສະບາຍດີ ສະຫວັດດີຄັບຜົມ.